ພີ່ນ້ອງ ຂໍອະນຸຍາດຖາມຊຸມເຈົ້າແດ່ ໂດຍສະເພາະຄົນລາວເຮົາ ຜູ້ນຳລາວ ບັກສອນໄຊ ບັກທອງລຸນ ມັນບອກວ່າປີນີ້ເສດຖະກິດລາວເຮົາທົ່ວປະເທດລາວ ເຕີບໂຕແບບກ້າວກະໂດດ ເຕີບໂຕ 6%. ຂ້ອຍຖາມໝູ່ເຈົ້າແດ່ ມັນໄປເຕີບໂຕຢູ່ໝ່ອງໃດ? ກ້າວກະໂດດ ມັນກ້າວກະໂດດໄປໃສ? ໄປຫາບັກທອງລຸນ ໄປຫາບັກສອນໄຊບໍ? ຄືຈັ່ງວ່າຊີວິດການເປັນຢູ່ຂອງປະຊາຊົນຄົນລາວເຮົາ ຄືຈັ່ງບໍ່ຮູ້ສຶກວ່າມັນເຕີບໂຕ ມັນກ້າວກະໂດດ. ເພາະອີ່ຫຍັງ? ວຽກງານໃນປະເທດກໍຍັງຫາຍາກ ບໍ່ມີວຽກເຮັດງານທຳ ຄ່າຈ້າງຄ່າແຮງກໍຍັງຖືກຄືເກົ່າ. ແລ້ວຄຳວ່າກ້າວກະໂດດເຕີບໂຕ 6%ເນີ້ຍ ມັນໄປເຕີບໂຕຢູ່ໝ່ອງໃດ? ກູຖາມແດ່. ມຶງຢາກເວົ້າກໍເວົ້າໄປ ເວົ້າອີ່ຫຍັງຕ້ອງມີຫຼັກຖານ ຕ້ອງມີຫຼັກຖານ. ບໍ່ແມ່ນວ່າເວົ້າອອກໄປແລ້ວປະຊາຊົນເຫັນຕ່າງ ແລ້ວເຂົາວິຈານບໍ່ໄດ້ເດ້ບັດນີ້. ເຂົາຄອມເມັນກໍບໍ່ໄດ້ ວິພາກວິຈານກໍບໍ່ໄດ້. ເອົາອຳນາດການປົກຄອງໄປຂົ່ມຂູ່ເຂົາ. ມີແຕ່ຢາກໃຫ້ເຂົາຊົມເຊີຍ ຊົມເຊີຍ ປີນີ້ເສດຖະກິດລາວເຕີບໂຕ 6% ໂຕຢູ່ໃນກະເປົາພວກມຶງສອງຄົນ. ຕະກຸນສີສຸລິດ ຕະກຸນສີພັນດອນເຕີບໂຕ, ແຕ່ວ່າຄົນລາວ 7-8 ລ້ານຄົນເນີ້ຍ ເຂົາບໍ່ຮູ້ສຶກວ່າເຂົາເຕີບໂຕ, ມຶງເຂົ້າໃຈບໍ່? ສ້າງຖະໜົນເຂົ້າໝູ່ບ້ານໃນປະເທດລາວ ປະຊາຊົນກໍຍັງເກັບເງິນກັນເອງຄືເກົ່າ. ຊິເຮັດພາສປອດກໍຍັງຕ້ອງມີນາຍໜ້າ ມີເອເຈັນຊີ. ເຮັດພາສປອດກໍຍັງ 3000 ບາດ 4000 ບາດ. ຈ່າຍໄວ ຈ່າຍແພງ ໄດ້ໄວ, ຈ່າຍຊ້າ ຈ່າຍໜ້ອຍ ໄດ້ຊ້າ, ຍັງຄືເກົ່າຢູ່. ລະບົບລະບອບມັນຍັງບໍ່ມີຫຍັງຊິແກ້ໄຂ. ມຶງຍັງມີໜ້າວ່າເຕີບໂຕ 6%. ມຶງໄປເວົ້າກັບຂີ້ໄປ. ແມ່ນຄວາມເພິ່ນຫັ້ນແຫຼະ ກໍເຕີບໂຕແລ້ວເດ້ ກໍເຕີບໂຕແຕ່ສະເພາະໃນຄອບຄົວເພິ່ນຫັ້ນແຫຼະ. ສຳລັບປະຊາຊົນນີ້ກໍຍັງຄືເກົ່າ, ເສັ້ນທາງຖະໜົນຫົນທາງເຂົ້າບ້ານກໍຂີ້ຕົມຄືເກົ່າ, ລົດໄປລົດມາກໍໄດ້ຊຸກໄດ້ຍູ້ຄືເກົ່າຫັ້ນແຫຼະ. ເບິ່ງເອົາຖະໜົນຫົນທາງ ເຫັນລະບໍ່? ຂີ້ຕົມລະລະ ໄປໃສກໍໄປບໍ່ໄດ້. ຄິດໃສ່ສະພາບບ້ານເຮືອນຕົວເອງ ແລ້ວກໍຮູ້ແລ້ວວ່າເປັນແນວໃດ. ຖ້າບ້ານທາງເຮືອນຂອງອັນທ່ານນາຍົກ ມັນກໍຈະເລີນເຕີບໂຕແລ້ວ, ເຂົາເຈົ້າເປັນຄົນມີເງິນເນາະ ເປັນຖານະໃຫຍ່ເນາະ ເງິນເດືອນສູງ ມີເງິນຫຼາຍ ກໍເຕີບໂຕ ຂະຫຍາຍໂຕໄວ ເສດຖະກິດແນວນັ້ນ. ສະເພາະເສດຖະກິດຄອບຄົວເດີ ບໍ່ແມ່ນເສດຖະກິດທົ່ວປະເທດໃດ. ຄັນວ່າທົ່ວປະເທດນີ້ມັນໄປບໍ່ລອດ ໄປບໍ່ລອດ. ເບິ່ງຖະໜົນຫົນທາງ ແຕ່ລະບ້ານແຕ່ລະເມືອງ ຕອນນີ້ ນ້ຳບີເຂດນອກເນາະ ບ່ອນໃດມີລົດບັນທຸກໜັກໆ ທ່ຽວດຸ ແຮງໜັກອັນນັ້ນ ບອກວ່າໂລດ ໝຸ່ນທາງ ໄປບໍ່ໄດ້. ແຕ່ລະມື້ແກ່ແຕ່ແຮ່ ນ້ຳໜັກເກີນ ເຮັດໃຫ້ທາງເປ່ເພ. ໂອ້ ບໍ່ລອດ ບໍ່ລອດ ບໍ່ລອດ. ແມ່ນຄວາມເຈົ້າແລ້ວ ອ້າຍເອີຍ ເຈົ້າເວົ້າຖືກແລ້ວ. ຊິເຮັດຫຍັງກໍຍາກ ຄືມື້ນີ້ນະ ມັນບໍ່ມີເງິນຄືທ່ານເພິ່ນ, ທ່ານເພິ່ນລະມີເງິນຫຼາຍ. ສຳລັບປະຊາຊົນທຳມະດານີ້ແລ້ວ ຫາເຊົ້າກິນຄ່ຳ ດີບໍ່ດີບໍ່ມີກິນຊ້ຳ. ບໍ່ຄືເພິ່ນມີເງິນເດືອນສູງໂພດ ເຮັດຫຍັງກໍຈະເລີນ ກະໂດດກ້າວໜ້າກໍຍ້ອນມີເງິນຫັ້ນແຫຼ້ວ. ອ້າວ ຝາກສ່ຳນີ້ແລ້ວ. ສຳລັບປະຊາຊົນຄົນທຳມະດາຄືເຮົານະ ບໍ່ມີ ບໍ່ໄດ້ຈະເລີນ ຍັງບໍ່ໄດ້ກະໂດດໄປໃສ ຍັງຖອຍຫຼັງຢູ່.